ງາມແຮງບໍ່? ແຮງ. ເອີຍ ໄດ້ໃຈ ໄດ້ໃຈ ເທື່ອໜ້າຊິໄດ້ໃຊ້ອີກແລ້ວ. ເອົານີ້ ຂອບໃຈ ຂອບໃຈຕາກ້ອງເດີ ສາວຄູເດີ ສາວຄູຄົນງາມເດີ. ນີ້ບໍ່ທີ່ເພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟາກຈາກເມືອງບຶງການ. 318 ຢູ່ທີ່ຫຼັງຄັງ ພີ່ນ້ອງເອີຍ ສາຍພູຫຼວງ. ນີ້ກໍຄືບັນຍາກາດໃນຊ່ວງຕອນເຊົ້າ ຢູ່ບ້ານພັກ ຫຼືວ່າຣີສອດສາຍພູຫຼວງ. ບ່າວຕຽງຄຳກໍໄດ້ເດີນທາງມາງານບຸນບັ້ງໄຟມື້ນີ້ລະພີ່ນ້ອງ ເປັນງານທີ່ເພິ່ນຈະເລີ່ມເຮັດບຸນບັ້ງໄຟ. ດຽວຈັ່ງໃດກໍຝາກຕິດຕາມໄປນຳກັນເນາະ ກໍທັກທາຍສະບາຍດີກັນອີກຄັ້ງ ກັບງານເທດສະການບຸນບັ້ງໄຟຢູ່ທີ່ຫຼັງຄັງ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງມື້ນີ້ກໍເພິ່ນກໍມີກິດຈະກຳຫຼາຍຢ່າງໄດ໋ ບໍ່ວ່າຈະເປັນບົດຟ້ອນເນາະ ບົດຟ້ອນຂອງນ້ອງໆໂຮງຮຽນຫຼັງຄັງ ແລະກະມີການປະກວດນາງສາວບັ້ງໄຟເນາະ ນາງສາວບັ້ງໄຟງາມ ແລະກະອາດຈະມີການຈູດບັ້ງໄຟ ແຫ່ບັ້ງໄຟ. ຕອນແລງໆກໍຈະມີວົງດົນຕີແກ້ວໂຊກໄຊເພິ່ນມາໃຫ້ຄວາມມ່ວນຄວາມຊື່ນເນາະ. ມື້ນີ້ບ່າວຕຽງຄຳກໍມາຮັບໃຊ້ເກັບພາບ ແລ້ວກໍຖ່າຍທຳໃຫ້ກັບພີ່ກັບນ້ອງບ້ານຫຼັງຄັງ. ຈັ່ງໃດກໍຕິດຕາມກັນເດີ. ໂອ້ ຣີສອດນີ້ໃຫຍ່ເດີພີ່ນ້ອງ ຣີສອດໃຫຍ່ກວ້າງ ແລ້ວກໍມີຫຼາຍໂຊນຫຼາຍຈຸດເນາະ ໂຊນທາງພຸ້ນກໍມີ. ຢູ່ຫຼັງຄັງໃກ້ໆກັບຊາຍແດນຫວຽດນາມ ເພິ່ນກໍກຳລັງກໍ່ສ້າງອີ່ຫຍັງຫຼາຍຢ່າງເນາະ. ຕອນນັ້ນບ່າວຕຽງມານອນຢູ່ຈຸດນັ້ນລະ ຫຼາຍໂຊນຫຼາຍບ່ອນເລີຍ. ໂອ້ ເພິ່ນຢູ່ໃສເນາະ ຊິບອກເພິ່ນ. ປາດໂທ້ ຫຼັງຄັງ ລົດເຍອະຈັງ ລົດຄືຫຼາຍແທ້. ລົດອັ່ງອໍຢູ່ຈຸດນີ້ເລີຍເນາະ ໜ້າຈະມີບ່ອນຈອດເນາະ ແບບເຮັດລານຈອດລົດນະນະ. ອໍ ນີ້ຮ້ານຂຽວ ເຮືອນຂຽວ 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 ເຮືອນຂຽວນີ້ ເຂົ້ານີ້ກໍໄດ້. ນີ້ບໍ່? ເອີ ນີ້ ບໍ່ ແມ່ນບໍ່? ເພິ່ນຂາຍຂອງກິນຕິບໍ່? ເຝີກໍມີບໍ່? ມາກິນເຂົ້າປຽກ ຈອດນີ້ລະ ໄປ. ໄປ ລອງ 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 ມາ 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 ມາ. ເອົາ ຕາມສັນຍາ ຕາມສັນຍາ ຕາມສັນຍາເດີເພິ່ນ. ທີ່ຈິງບ່າວຕຽງກໍເຄີຍມາກິນດຸແລ້ວແຫຼະເນາະ ແຕ່ວ່າງານນີ້ເພິ່ນວ່າດຽວມາຊີມເບິ່ງ ເພິ່ນໃຫ້ມາຊີມເບິ່ງເດ້ພີ່ນ້ອງ ມາຊີມເຂົ້າປຽກ ຊີມເສັ້ນໜຶ່ງ ຮ້ານເຂົ້າປຽກແມ່ຕຸນນີ້. ມາ ມາ ໂອ້ ຍັງເໝືອນເດີມ ເພີ່ມເຕີມຄືແຂກຫຼາຍຂຶ້ນ. ຂອງຢູ່ຂອງກິນກໍມີນີ້ ຂອງກິນກໍມີເດີ. ເອີ ແບບສົດໆກໍມີນີ້ເນາະແມ່ເນາະ. ແຈ່ວແຊບມາຍັງຢູ່ບໍ່? ຍັງ. ເອີ ມີແຈ່ວແຊບກໍໄດ້ນະ. ຈື່ໃດ໋ ລູກຈື່ຢູ່ ລູກມາກິນນະ. ຈື່ແລ້ວເນາະ. ອ້າວ ຜູ້ນັ້ນໄປໃຫ້ໂຈ ຫັ້ນລະ ນາງຄຳພ້ອຍກັບພີ່ນ້ອງກັນເດ້. ອໍ ຂ້ອຍກໍໄປກໍບໍ່ ແມ່ນຫວາ? ແມ່ກໍໄປກັນ ນ້ອງພອຍຫັ້ນໃດ? ນ້ອງພອຍ. ໂອ້ ເອົາ ເອົາ ຈັ່ງໃດກໍມາເດີ ດຽວມາກິນເຂົ້າປຽກຮ້ານແມ່ຕຸ້ນ ແລ້ວກໍມີແຈ່ວແຊບອີກເດ້ພີ່ນ້ອງເອີຍ ມີແຈ່ວແຊບນຳອີກ ມີແຈ່ວແຊບ ບ່າວຕຽງມາກິນນຳເພິ່ນຫຼາຍເທື່ອຢູ່ເນາະ. ເອົາ ຈັ່ງໃດກໍມາແວະມາກິນເດີ ນີ້ໆໆ ນີ້ ມາ ເທົ່າໃດແຈ່ວແຊບຮະ? ແຈ່ວແຊບບໍ່? ດຽວນີ້ລົດລາຄາລະ 200,000 ແຕ່ກີ້ລະ 300,000. ໂອ້ ພິເສດເລີຍເນາະ. ແລ້ວມີຈັກຂະໜາດນີ້ແມ່? ອັນນີ້ໂລໜຶ່ງ. ອັນນີ້ໂລໜຶ່ງ ຖືວ່າເຮັດກ່ອງໂລໜຶ່ງເລີຍເນາະ. ໂລໜຶ່ງ. 200,000 ຜູ້ຢາກໄດ້ 50,000 ກະເຮັດເຄິ່ງໂລໃຫ້. ອໍ ຜູ້ຢາກໄດ້ 30,000 ກະເຮັດໃຫ້. ອໍ ຕາມສັ່ງ ຕາມສັ່ງ ຕາມສັ່ງ. ບໍ່ແມ່ນອາຫານຕາມສັ່ງເດີ ແຈ່ວຕາມສັ່ງ. ຕາມສັ່ງ ອາຫານຕາມສັ່ງກໍມີໄດ໋. ອາຫານຕາມສັ່ງ ມີໝົດທຸກຢ່າງ ຕົ້ມປູ ຕົ້ມປາ ຕົ້ມໄກ່ ລາບຊີ້ນ ມີໝົດທຸກຢ່າງຢູ່ເຮືອນ. ໂອເຄ ເອົາ ຈັ່ງໃດກໍມາແວະມາຊິມເດີ ຫຼັງຄັງເດີພີ່ນ້ອງເດີ. ມາຫຼັງຄັງ ຢ່າລືມເຮືອນຂຽວນີ້ເດີ ຮ້ານແມ່ຕຸ້ນເດີ ຮ້ານແມ່ຕຸ້ນ ຮ້ານຂຽວ ຮ້ານແມ່ຕຸ້ນເດີ. ມາແລ້ວນີ້ ເຝີແຊບໆ ເຝີແຊບໆ ຮ້ານແມ່ຕຸ້ນເນາະ ເຝີແຊບຮ້ານແມ່ຕຸ້ນ. ເອົາ ລອງຊິມເບິ່ງ ບ່າວສຸກ ຮ້ານຊື່ດັງ ຮ້ານຊື່ດັງຢູ່ຫຼັງຄັງເດີ. ອາຫານການກິນຫຼາຍ ຫຼາກຫຼາຍເລີຍ. ມາຊິມກ່ອນ. ແຊບ ແຊບ ແຊບ. ຊິມເບິ່ງນ້ຳກ່ອນ ອະລ່ອຍແລ້ວ. ໂອ້ ແລ້ວເຮົາເດ້ ມາເບິ່ງທາງພີ້. ໂອ້ຍ ສັ່ງຫຍັງກິນເດ້ທາງນີ້ເນາະ. ຄືຊິມີຄົນລະຢ່າງມາສີ່ຄົນ ຜູ້ນັ້ນສັ່ງຜັກກິນ ຜູ້ນີ້ກິນເຂົ້າກັບແຈ່ວ ຜູ້ນັ້ນກິນເຝີ. ໂອ້ຍ ອີ່ຫຍັງວະ ກິນຄົນລະຢ່າງເລີຍ. ມັນແຊບທຸກຢ່າງເນາະ ຮ້ານນີ້ເນາະ ຮ້ານນີ້ມັນແຊບທຸກຢ່າງຢູ່ເນາະ. ເພິ່ນກໍເລີຍສັ່ງກິນໃຫ້ຄົບ. ນີ້ ມາເບິ່ງອາຫານການກິນນັ້ນ ຂອງອີ່ແມ່ເພິ່ນເຮັດທຸກມື້ເລີຍ. ປາດໂທ້ ໄກ່ປີ້ງກໍມີເນາະແມ່ເນາະ. ໄກ່ປີ້ງ ນີ້ ໄກ່ປີ້ງກໍມີນີ້ ໄກ່ປີ້ງກໍມີເດີ. ໝູປີ້ງ ອັນນີ້ໝູປີ້ງ ອັນນີ້ຈະ ກິນໝົດລະ ສອງພະທາດ ສາມພະທາດ. ໂອ້ ອັນນີ້ໝົກຫຍັງແມ່? ໝົກປາ. ໝົກປາ ປາຫຍັງສ່ວນຫຼາຍນີ້? ອັນປາໄນ ປາໄນ. ໂອ້ ປາໄນໄຂ່. ສົ້ມນີ້ກໍເປັນຕາແຊບຂະໜາດ. ອັນນີ້ສົ້ມໝູບໍ່? ອັນນີ້ສົ້ມໝູ ອັນນີ້ສົ້ມປາ. ອໍ ສົ້ມຊີ້ນລະໝົດແລ້ວ ສົ້ມຊີ້ນເບິດ. ເອົາ ແຊບໆ ມາອຸດໜູນເດີພີ່ນ້ອງເດີ. ຄັນຈື່ງ່າຍໆ ກໍຄືຮ້ານຫຼັງຂຽວໆ ນີ້ແຫຼະ. ແມ່ນລະ ມາຈຸດນີ້ແມ່ນເລີຍ. ຖ້າມາຈາກຊາຍແດນຫວຽດຄືເບື້ອງຊ້າຍມື ຖ້າມາຈາກຍົມມະລາດຄືເບື້ອງຂວາມື. ຈັ່ງໃດກໍມາແວະມາຊິມມາກິນ ແຊບກາລັນຕີ ຢືນຢັນໄດ້ເນາະ. ແຊບ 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 ມາກິນຕະຫຼອດ. ຕອນບ່າວແຕງມາແຕ່ກ່ອນກໍມາກິນຢູ່ຮ້ານນີ້ແຫຼະ ແຊບຫຼາຍ ແຊບຫຼາຍ. ຮ້ານຂຽວເດີ ຮ້ານແມ່ຕຸ້ນເດີ. ກິນໃຫ້ໝົດ ເສຍດາຍ. ໄປ ຂອບອົກຂອບໃຈທັງເຈົ້າຂອງຮ້ານເພິ່ນລ້ຽງເຝີເດີມື້ນີ້. ຂອບອົກຂອບໃຈ ຂໍໃຫ້ຮັ່ງມີລ່ຳລວຍ. ເອົາ ໄປກ່ອນພີ່ນ້ອງ ບາດນີ້ເບິ່ງລົດ. ໂອ້ ຫຼາຍ ຫຼາຍແຮງ ເບິ່ງລົດນີ້ ລົດຊາວຫຼັງຄັງ ເບິ່ງ. ປາດໂທ້ ພີ່ນ້ອງເອີຍ. ເອົາ ໄປ ດຽວເພິ່ນປະກວດລະ ດຽວເຮົາຂຶ້ນໄປໃນງານກ່ອນພີ່ນ້ອງ. ມັນໄປສືບຕໍ່ມື້ທີສອງ ມື້ນີ້ຖືວ່າບຸນບັ້ງໄຟເດ້ພີ່ນ້ອງ ມື້ນີ້ເດ້. ກໍຢູ່ກັບສອງອ້າຍນ້ອງຄືເກົ່າ ບ່າວສຸກສັນ. ເປັນຈັ່ງໃດມື້ຄືນນີ້ ເຈີສາວຫຼັງຄັງຫຼາຍບໍ່? ຫຼາຍອີ່ຫຼີ ມື້ແລກມື້ຄືນນີ້. ມື້ແລກແຮກໝານ ຜູ້ສາວຫຼາຍອີ່ຫຼີ ຫຼັງຄັງ ຫຼາຍແຮງ ມາແຕ່ໃສ ຫຼາຍແຮງ. ບໍ່ຄິດວ່າຜູ້ສາວຊິຫຼາຍປານນີ້. ຄຸ້ມຄ່າແລ້ວເນາະ ສາວເຕັມເລີຍ. ຄຸ້ມລະ ຄຸ້ມລະ ມາງວດນີ້ຍົກໂປ້ເລີຍ ຂະໜາດເລີຍ. ດຽວມື້ນີ້ແຮງ ມື້ນີ້ແຮງຊິເດືອດ. ມື້ນີ້ແຮງມື້ສຸດທ້າຍ. ມາເບິ່ງການຫຼິ້ນການກິນຂອງເຂົາເຈົ້າພີ່ນ້ອງ ຄັກແຮງ. ລົດກໍຫຼາຍ. ເຮົາຖ້າເບິ່ງເພິ່ນເປີດງານອີ່ຫຍັງແລ້ວ ແລ້ວເຮົາຊິອັນນ່າ ໄປເລາະເບິ່ງສາວນາພອກນາເພົາເນາະ. ເຊົ້າມື້ສຸດທ້າຍ ໄປເບິ່ງງານກັນເນາະ ເບິ່ງບັນຍາກາດເນາະ. ມນາເພົາໃນບົດຟ້ອນ ສາວຜູ້ໄທຮ້ອນຄຳ ກະກຽມເລີຍເດີ. ຕາຮັກຂະໜາດເລີຍ. ເອົາ ບັນດາແມ່ໆມາໃຫ້ກຳລັງໃຈ ໃຫ້ກຳລັງໃຈ. ເອົາແລ້ວແຫຼະ. ນີ້ ເອົາມາສຳພາດກ່ອນຂຶ້ນ. ດຽວ ຜູ້ສາວນ້ອຍ ດຽວ ມາບົດຟ້ອນຫຍັງ? ໂຮງຮຽນໃດລູກ? ຄືຫຍັງ? ຮະ? ໂຮງຮຽນໃດລູກ? ໂຮງຮຽນນາເພົາ. ບົດຟ້ອນໃດລູກ? ບົດຟ້ອນໃດ? ຮະ? ຮ້ອນຄຳ. ປັນແດ່ເດີ. ຮູ້ຈັກອາຍບໍ່? ບໍ່ຮູ້ຊ້ຳ. ແມ່ນໃຜຮູ້ແດ່? ສ່ວນລະດັບ ຮູ້ບໍ່? ນ້ອງນ້ອຍ ນັກສິລະປະ. ໂອ້ ຊື່ຫຍັງລູກ? ທີມປະຖົມບ້ານນາເພົາ ໃນບົດຟ້ອນສາວຜູ້ໄທຮ້ອນຄຳ. ໂອ້ ເກັ່ງແທ້. ແໝ. ຂໍເຊີນ. ໄປເລີຍ. ໂອ້ຍ ບໍ່ທັນບໍ່? ຕອນໃດ? ເມື່ອກີ້ນີ້ຫວາ? ເປີດສາກເມື່ອກີ້. ຖ່າຍແລ້ວ ຖ່າຍຢູ່ ຖ່າຍຢູ່. ພໍດີມາທັນ. ເອົາ ປັນແດ່ເດີ ໄດ້ຄຳປັນແດ່ເດີ. ໂອເຄບໍ່? ອ້າຍຕຽງຄຳນາກາຍເດີ. ເຂົ້າໃຈບໍ່? ໂຮງຮຽນໃດນີ້ຄູ? ນາເພົາບໍ່ເລີຍເນາະ. ເອົາ ນາເພົາ ເອົາມາຢູ່ທາງໜ້າພີ່ນ້ອງ ມາຢູ່ທາງໜ້າ. ດຽວມາຢູ່ທາງໜ້າ ນີ້ ດຽວຖ່າຍຮູບ ຖ່າຍຮູບ ຖ່າຍຮູບ. ຈາກໂຮງຮຽນປະຖົມນາເພົາ ສາວຜູ້ໄທຮ້ອນຄຳ ຂໍສຽງຕົບມືດັງໆໃຫ້ພວກລູກຫຼານແດ່. ບົດພອນຂອງລູກຫຼານ. ນີ້ເນາະ ສຳລັບອັນນີ້ກໍຈະເປັນປະທານຈັດງານເນາະ ພີ່ນ້ອງເນາະ ເພິ່ນກໍຖືວ່າໃຫ້ຄວາມສຳຄັນຫັ້ນນະ ໃຫ້ຄວາມສຳຄັນກັບງານບຸນປະເພນີສິລະປະວັນນະຄະດີຂອງນ້ອງໆ ກໍເປັນຈຸດທີ່ດີອັນໜຶ່ງທີ່ວ່າເຮັດໃຫ້ນ້ອງໆໄດ້ມີເວທີການສະແດງອອກເນາະ. ອັນນີ້ກໍຖືວ່າໄດ້ ອັນໜຶ່ງກໍແມ່ນພັດທະນາການສະແດງສິລະປະ, ອັນທີສອງກໍແມ່ນຮັກສາຮີດຄອງປະເພນີ ແລ້ວກໍວັດທະນະທຳອັນດີງາມຂອງລາວເຮົາເນາະ. ຖ້າປະເທດໃດທີ່ບໍ່ມີວັດທະນະທຳກໍຖືວ່າໜ້າຈະບໍ່ແມ່ນຊາດເນາະ. ອັນນີ້ຄືປະເທດລາວເຮົານີ້ມີວັດທະນະທຳ ມີສິລະປະວັນນະຄະດີທີ່ເປັນເອກະລັກຂອງເຮົາເອງເນາະ. ອັນນີ້ກໍຄືຄວາມພາກພູມໃຈຂອງຄົນລາວເຮົາທົ່ວທັງປະເທດ ແລ້ວກະທົ່ວໂລກເນາະ. ຜ່ານໄປກໍແມ່ນໂຮງຮຽນປະຖົມຫຼັງຄັງເນາະ. ສຳລັບໂຮງຮຽນປະຖົມກໍເບີ ສະບາຍດີ ຕໍ່ໄປກໍຄືຊົມບົດ ສາວມໍດາຍ ຢາກໃຫ້ບ່າວຕຽງຄຳໄປຢາມໂຮງຮຽນບໍ່? ມສ ຫຼັງຄັງບໍ່? ມາດ້ວຍບົດຟ້ອນ ສຽງແຄນແດນຈຳປາ. ເອົາ ຮີດຄອງລາວ ວັດທະນະທຳລາວ ຂໍໃຫ້ຮັກສາ. ຄັກແທ້ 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 ໃສ ໃສ ໃສ. ໂອ້ ເອົາ ເອົາ ເປັນຕາຮັກຕາແພງເບິດເນາະ. ໂອ້ຍ ສະບາຍດີ ມາຖ່າຍຮູບມາ ມາຖ່າຍຮູບມາ. ມາ ແລ້ວບົດຟ້ອນຖ່າຍຮູບໜ່ອຍເດີ ທຸກຄົນເດີ. ຖາມກ່ອນ ສາວຄູງາມບໍ່? ງາມ. ງາມແຮງບໍ່? ແຮງ. ເອີຍ ໄດ້ໃຈ ໄດ້ໃຈ ເທື່ອໜ້າຊິໄດ້ໃຊ້ອີກແລ້ວ. ເອົາ ຮູບ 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 ມີແຮງບໍ່? ເອີຍ ເອົາເບິ່ງແດ່ ເອົາລົງເພຈ. ມີແຮງບໍ່? ເອົານີ້ເດີ. ໂອ້ ເອົານີ້ ຂອບໃຈ ຂອບໃຈຕາກ້ອງເດີ ສາວຄູເດີ ສາວຄູຄົນງາມເດີ. ເຫັນຜູ້ໃດກໍທວງງາມເບິດ ນ້ອງຊາຍຂ້ອຍ. ໂສດເດ້ນີ້ ແທ້ ສາວຄູເພິ່ນບໍ່ໂສດແລ້ວ. ຫັ້ນ ເອີຍ ໂສດຄືກັນ. ບໍ່ເຊື່ອ ບໍ່ເຊື່ອໄປຖ່າຍຮູບນຳເພິ່ນໄປ ໂພສລົງເຟສນີ້ຮູ້ໂລດແຫຼະ. ໂພສລົງເຟສຮູ້ໂລດວ່າໂສດຫຼືບໍ່ໂສດນະ ເຂົາຮັກແທັກຫາຜູ້ບ່າວເພິ່ນດອກ. ສາວຄູໂສດບໍ່? ໂສດ. ຜູ້ລະພໍ່ ຜູ້ລະໂສດ. ໂອ້ ເອົາແລ້ວ ບໍ່ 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 ຢ້ານບໍ່ໂສດ ບໍ່ໂສດ ຢ້ານບໍ່ໂສດ ຢ້ານບໍ່ໂສດ ບໍ່ໝັ້ນໃຈ. ວ້າວ ໃສໆ ໝໍແຄນມາໂຊດູ ໝໍແຄນ ໝໍແຄນມາດູ ມາດູ. ໂອ້ຍ ເອົາໄປບັກຊີໄປ ມາ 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 ມາໂຊແອວກັນ ໂຊແອວກັນ ໂຊແອວ ໂຊແອວ. ຕຽມເຮເດີ ຕຽມເຮເດີ. ມີລາງວັນໃດ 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 ໂຊເລີຍ. ເອີ ໝໍແຄນແອວດີບໍ່? ບໍ່. ວ້າຍ ດຽວໆ ຕ້ອງໄປຝຶກໃໝ່ເຮີ້ຍ ຕ້ອງໄປຝຶກໃໝ່ ຢ່າຍອມແພ້. ເອີຍ ໝໍແຄນຢູ່ຂ້າງຫຼັງ ມາ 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 ມາໂຊ ມາສະແດງ ສະແດງ ສະແດງ. ໄດ້ໝໍແຄນເດ້ ແຄນຢູ່ຂ້າງຫຼັງພຸ້ນ. ມາ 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 ໄວ້ ເອົາເລີຍ ໜຶ່ງ ເອີ ຜູ້ນີ້ເອງນີ້ເຕັ້ນຈັ່ງຊີ້ລະ ກະເທີຍບໍ່ຍອມເມືອມື້ຄືນນີ້. ນ້ອງໆ ນ້ອງໆ ໜ້າຮັກ ໜ້າຮັກ. ຫຼັງຈາກຟ້ອນແລ້ວ ມາຖ່າຍຮູບນຳເດີ. ໂດຍ ຖ່າຍຮູບພິເສດ ພິເສດ. ຕາກ້ອງມາແລ້ວ ຕາກ້ອງມາແລ້ວ. ໂອ້ຍ ຢາກຖ່າຍຮູບກັບສາວຄູເດ້. ໂອ້ ບໍ່ກ້າວ່ານ້ອງເພິ່ນໂສດດອກ. ຖ່າຍນຳແດ່ເດີ. ແຟນບໍ່ຮ້າຍແທ້ເນາະ. ສຳລັບເມຍອ້າຍນີ້ບໍ່ຮ້າຍແນ່ນອນ ເພາະວ່າເຄີຍມາແລ້ວ. ເມຍບໍ່ມາໃດ໋ ໂສດໃດ໋ມື້ນີ້ໃດ໋. ເອົາ ຕອນນີ້ກໍໄດ້ເວລາ ໄດ້ເວລາມອບຕິບ ພີ່ນ້ອງ ມອບຕິບເດີ. ເອົາມາເບິ່ງກອງຊົມກອງເຊຍ ກອງຊົມກອງເຊຍທາງນີ້ແດ່. ແນ່ ກອງເຊຍນີ້ ທ່ານຜູ້ຊົມທັງຫຼາຍ ບົດຟ້ອນຕໍ່ໄປກະກຽມເລີຍເດີ. ມາເຊຍໃຜ? ມາໃນບົດຟ້ອນສຽງແຄນແດນຈຳປາ ມາຈອບເບິ່ງອ້າຍບໍ? ກະກຽມເລີຍ. ເມຍອ້າຍບໍ່ມາມື້ນີ້ນະ ຈອບເບິ່ງໂລດ. ເມຍອ້າຍບໍ່ມາບໍ່ເປັນຫຍັງ ຢ່າບອກເມຍອ້າຍເດີ. ເອົາ ທີມກອງເຊຍ ກອງເຊຍພີ່ນ້ອງ ກອງຊົມ ທ່ານຜູ້ຊົມ ທ່ານຜູ້ຊົມ ທ່ານຜູ້ເຊຍ ຫຼາຍໆ ເອົາມາທາງນີ້ແດ່ ມາທາງນີ້ແດ່ເນາະ. ດຽວມາທາງນີ້ນຳເນາະ ພໍ່ແມ່ພີ່ນ້ອງ ກອງຊົມກອງເຊຍ. ດຽວເຮົາຊິໃຫ້ເຫັນທຸກມິຕິຂອງການຮັບຊົມເນາະ ພີ່ນ້ອງຊາວບ້ານຫຼັງຄັງນີ້. ປາດໂຕ ສະບາຍດີ. ບຸນບັ້ງໄຟນີ້ຄືຊິບໍ່ງາມແບບຊີ້ແຫຼະເນາະ ບັດຕອນຈູດບັ້ງໄຟນີ້ຊິບໍ່ງາມແບບຊີ້ແຫຼະ. ຕ້ອງເອົາລົງຕົມເບິດພີ່ນ້ອງ. ຕ້ອງເອົາລົງຕົມໄປເລີຍນີ້ ຍົກເວັ້ນບໍ່ຕຽງຄົນດຽວເດີ ບໍ່ເອົາ ບໍ່ລົງ. ເອົາ ພໍ່ແມ່ພີ່ນ້ອງຊາວບ້ານຫຼັງຄັງ ປາດໂຕ ຫຼາຍແທ້ພຸ້ນນະ ຜູ້ສາວກໍມາ. ດຽວໆ ຄັນອ້າຍຢອກ ຢ່າສູ່ບອກເມຍອ້າຍເດີ ແນວໃດ? ວ້າຍ ບໍ່ໃຫ້ບອກເມຍເຮົາເດີ ເພາະວ່າເມຍເຮົາຊິບໍ່ໃຫ້ມາ. ໂດຍ ເມຍຊິບໍ່ໃຫ້ມາຫັ້ນນະ. ມີຜູ້ຢອກແລ້ວມາປັ່ນຢອກເດີ. ບໍ່ຢາກມາຫຼັງຄັງ ບໍ່ຢາກໃຫ້ເຂົາຊ້າຄືຕອນສົງການຫວາ. ເອົາ ບັນຍາກາດ ບັນຍາກາດເນາະ ກະອົບອຸ່ນ ພີ່ນ້ອງຮັກແພງຫຼາຍເນາະ ພີ່ນ້ອງຫຼັງຄັງ ຖືວ່າໃຫ້ຄວາມສົນໃຈ. ກະຈຸດດີອັນໜຶ່ງຂອງການຈັດງານແບບຊີ້ນີ້ກະຄື ອັນທີໜຶ່ງ ແລ້ວກະຊ່ອຍຮັກສາວັດທະນະທຳ ປະເພນີອັນດີງາມຂອງລາວໄວ້. ອັນທີສອງກໍຄືສ້າງຄວາມກ້າຫານ ກ້າສະແດງອອກໃຫ້ກັບນ້ອງໆ ນັກຮຽນ. ບັນດານັກສິລະປະ ຢ່າພາເມືອ ແລ້ວກໍອັນທີສາມກໍຄື ຜູ້ໃດທີ່ພ້ອມແລ້ວ ເພື່ອສືບສານສິລະປະວັດທະນະທຳລາວໃຫ້ຄົງຢູ່ກັບສັງຄົມລາວຕະຫຼອດ. ຕໍ່ໄປແມ່ນບົດຟ້ອນສຽງແຄນລາວ.